ສະບາຍດີ, ມື້ນີ້ເຮົາຊິມາເບິ່ງວິທີການຕີອໍແກນິກ ຫຼືວ່າຊົງອໍແກນິກເນາະ, ເຮົາຈະລະລາຍແບບໃດເພື່ອວ່າໃຫ້ກິນງ່າຍທີ່ສຸດນັ້ນເອງເນາະ. ເຊິ່ງວ່າອໍແກນິກກໍເປັນທີ່ຫຼາຍໆຄົນຮູ້ຈັກເນາະ, ເປັນຜະລິດຕະພັນຕົວໜຶ່ງທີ່ມີສ່ວນປະກອບພືດຜັກຫຼາຍກວ່າ 28 ຊະນິດເນາະ ແລະ ເປັນອີກຕົວໜຶ່ງທີ່ວ່າຊ່ວຍໃນເລື່ອງຂອງລະບົບຂັບຖ່າຍ. ຄົນໃດທີ່ມີບັນຫາການຂັບຖ່າຍຍາກເນາະ, ບອກເລີຍຕົວນີ້ຊ່ວຍໄດ້. ໜຶ່ງບ່ວງເທົ່າກັບກິນຜັກສະຫຼັດເຖິງແປດຈານເລີຍ ແລະ ສຳຄັນກໍຄືມັນຈະສາມາດຂັບລ້າງສານພິດຕັ້ງແຕ່ປາກຈົນຮອດຮູທະວານເນາະ. ໂອເຄ ມາເບິ່ງກັນເລີຍ. ງ່າຍໆແຫຼະ, ຖ້າຄົນໃດສະດວກເນາະ ແນະນຳໃຫ້ຊື້ຈອກປັ່ນແບບນີ້ເດີ້, ເພາະວ່າມັນຈະສາມາດລະລາຍອໍແກນິກໄດ້ດີທີ່ສຸດເລີຍ. ແຕ່ລະມື້ເນາະ ເຮົາກໍຈະຕັກອອກມາປະມານໜຶ່ງບ່ວງ ຫຼື ຄົນໃດທີ່ກິນສອງບ່ວງກໍສາມາດໃສ່ໄປເລີຍສອງບ່ວງໄດ້ເນາະ. ຫຼັງຈາກນັ້ນແລ້ວກໍຕັກໃສ່ເນາະ ແລ້ວກໍບີບຈອກປັ່ນ, ມັນຈະແບບລະລາຍແບບແຫຼກເລີຍເນາະ ແລ້ວກໍຈະບໍ່ເຮັດໃຫ້ມັນເປັນຕອນວຸ້ນໆຫັ້ນນະ ແລະ ເຮົາຈະສາມາດກິນໄດ້ງ່າຍ. ຄົນໃດທີ່ແບບມັກໃສ່ນ້ຳສົ້ມ ໝາກໄມ້ອີ່ຫຍັງຕ່າງໆ ຫຼືຈະເປັນນົມເນາະ ກໍສາມາດໃຊ້ແທນນ້ຳໄດ້ເລີຍເດີ້ເນາະ, ສາມາດໃຊ້ໄດ້ເລີຍ. ຫຼັງຈາກນີ້ເຮົາປັ່ນຮຽບຮ້ອຍແຫຼກແລ້ວ ເຮົາກໍສາມາດດື່ມທັນທີເລີຍເນາະ. ອັນນີ້ກໍຄືວ່າແນະນຳໃຫ້ເລີຍ ມີຈອກຕົວນີ້ໄວ້ເນາະ. ຜະລິດຕະພັນອໍແກນິກຝາກໄວ້ເດີ້, ຄົນໃດທີ່ມີບັນຫາເລື່ອງຂອງລະບົບຂັບຖ່າຍ, ມີບັນຫາລຳໄສ້ກະເພາະ, ຕົວນີ້ຊ່ວຍໄດ້ເລີຍນະຈ້າ. ທ່ານໃດຮູ້ສຶກວ່າຕົວເອງມີບັນຫາແບບນີ້ເນາະ, ຮີບກິນດ່ວນໆເລີຍເດີ້, ເພາະວ່າຊ່ວຍໄດ້ແນ່ນອນ. ການມີສຸຂະພາບທີ່ດີມີໄຊໄປກວ່າເຄິ່ງ. ບາຍບາຍ ແລ້ວພົບກັນໃນຄລິບຕໍ່ໄປ.